ທະຫານເຂົາກໍມີເງິນກິນ, ຕຳຫຼວດເຂົາກໍມີເງິນກິນ, ໜ້າທີ່ເຂົາກໍບໍ່ໄດ້ເຮັດກັບປະຊາຊົນແບບນີ້. ເຫັນບໍ່ລະ? ດຽວນີ້ເຕັກຕ່ຳເຂົ້າໄປ, ການກະທຳຂອງລະບອບອັນນີ້ ໜັກໜາເຂົ້າໄປ, ກົດຂີ່ຂົ່ມເຫງ, ຂາຍຊາດຂາຍບ້ານຂາຍເມືອງໃຫ້ຕ່າງດ້າວ, ປ່າໄມ້ກໍຈົນໝົດ, ບໍ່ແຮ່ກໍຈົນໝົດ, ໄຟຟ້າກໍຈົນໝົດ, ອີ່ຫຍັງກໍຈົນໝົດ, ເອົາໃຫ້ເຂົາຈົນເບິດ, ບໍ່ເຫຼືອຫຍັງ. ຄົນລາວຊິເຫຼືອຫຍັງຕໍ່ໄປລະ? ໄປຫາຄ້າຢາກິນ, ຢາເສບຕິດ, ເບິດເທົ່ານັ້ນແຫຼ້ວ. ຄ້າຢາບ້າ, ຕຳຫຼວດກໍຈັບຢາບ້າ, ຄ້າຢາບ້ານຳກັນຫັ້ນແຫຼະ, ນຳກັນແບ່ງກັນກິນ. ມັນຮູ້ວ່າມັນໄປບໍ່ລອດ. ແຕ່ວ່າພວກຜະເດັດການມັນບໍ່ໄດ້ປະໃດ໋, ມັນໃຊ້ທ້ອງລຸນຢູ່ໃດ໋. ເຖິງວ່າໄປບໍ່ລອດກໍຕາມ, ມັນຕ້ອງໃຫ້ຢູ່, ເຂົາຕ້ອງໃຫ້ຢູ່ເປັນຫຸ່ນເຊີດ. ນີ້ແຫຼະ ຕ້ອງໃຫ້ເປັນຫຸ່ນເຊີດ. ບັກໂປຕີນກໍຕ້ອງການໃຫ້ທອງລຸນເປັນຫຸ່ນເຊີດ, ບັກສີກໍຕ້ອງການໃຫ້ທອງລຸນເປັນຫຸ່ນເຊີດ, ບັກແກ້ວຮາໂນ້ຍກໍຕ້ອງການໃຫ້ທອງລຸນເປັນຫຸ່ນເຊີດ. ຜະເດັດການສີເທົາຂອງພວກຈີນກໍຕ້ອງການໃຫ້ທອງລຸນເປັນຫຸ່ນເຊີດ. ຕ້ອງໃຫ້ຢືມເງິນ, ກິນພາສີແບບໂຫດ, ກິນກຳໄລ, ກິນດອກເບ້ຍເປັນແບບໂຫດ, ແມ່ນຈີນສີເທົາ. ນີ້ ສະບາຍດີລິດ. ທັງໝົດນີ້ລະພີ່ນ້ອງ, ສາເຫດມັນມາແຕ່ໃສລາວເປັນແບບນີ້? ມາຈາກຣັດເຊຍ, ມາຈາກຈີນ, ມາຈາກຫວຽດນາມ ຄອບງຳປະເທດລາວຢູ່ທຸກວັນນີ້. ດັ່ງນັ້ນ ຂ້າພະເຈົ້າຈຶ່ງເວົ້າໃຫ້ພວກທ່ານຟັງວ່າ ຈີນໃນຕອນນີ້ພາກັນຍ້ອງ, ເຂົາພາກັນຍ້ອງວ່າ J10 ວ່າຊັ້ນ. ໂອ້ ດັງຫຼາຍ, ໂອ້ຍ ຊ່າລືກັນໃນປະເທດໄທ, ໂຄສະນາກັນເປັນສະໜັ່ນໃນເມືອງໄທເດ້. ພວກຈີນທີ່ວ່າເຂົາຮ້ອງວ່າຈີນສາຂາຂອງບັກສີຈິ້ນຜິງນີ້ນະ, ພາກັນອອກໂຄສະນາວ່າ J10 ນີ້ດັງໂບ້ ຈັ່ງຊັ້ນຈັ່ງຊີ້, ອາວຸດຂອງຝຣັ່ງເສດກໍບໍ່ສູ້. ຕົກໃນອິນເດຍ, ຕົກ ຍົນຕົກລຳດຽວຫັ້ນນະ ດັງກັນເບິດ. J10 ຍິງວ່າຊັ້ນ. J10 ຍິງຍົນອັນມິຣາຈ, ຍິງຍົນອັນຂອງຝຣັ່ງເສດຕົກວ່າຊັ້ນ. ອອກຂ່າວ ຍົນຕົກ ມັນມີຫຼາຍສາເຫດພີ່ນ້ອງ, ແຕ່ວ່າເພິ່ນຂ່າວຍົກຍໍປໍປັ້ນ J10 ເພິ່ນນີ້ບໍ່ຢຸດບໍ່ເຊົາ ຕັ້ງແຕ່ 2-3 ອາທິດມາແລ້ວ. ໂຄສະນາກັນບໍ່ຢຸດບໍ່ເຊົາ, ເກັ່ງ, ອັນໃດກໍເກັ່ງເບິດ J10 ນີ້ນະ. ວ່າເກັ່ງ, ຄັນເກັ່ງແທ້ກໍໄປລອງກັບຂອງອາເມລິກາເບິ່ງດູ, ກັບ F22 ເບິ່ງດູ, ເອົາໄປລອງເບິ່ງດູ. ຫຼືວ່າ F35 ເບິ່ງດູ, ກໍເອົາລອງຕົວະ, ມັນຊິຍາກຫຍັງ? ເຮົາເອົາລອງເບິ່ງ. ແຕ່ມັນໂຄສະນາແນວນັ້ນ ເພື່ອຫຍັງ? ເພື່ອກົບເກື່ອນຄວາມອ່ອນແອຂອງບັກສີ. ເປັນຫຍັງບັກສີມັນຈັ່ງຍອມວ່າ ມັນຈ່າຍ 30 ກວ່າເປີເຊັນ ແລ້ວອາເມລິກາຈ່າຍ 10 ເປີເຊັນນັ້ນ? ເປັນຫຍັງມັນຈັ່ງຍອມ? ມັນໄປບໍ່ລອດ. ຈີນມີໜີ້ຢູ່ 360 ເປີເຊັນ ພີ່ນ້ອງ, 63 ພັນລ້ານ, 63 ລ້ານລ້ານ ເປັນໜີ້. ເມືອງເລັກເມືອງນ້ອຍເປັນໜີ້, ເອົາເງິນໄປປຸກເຮືອນ ປຸກຄອນໂດ. ແມ່ນແລ້ວ, ເອົາເງິນໄປປຸກເຮືອນປຸກຄອນໂດ, ກາຍເປັນຄອນໂດຮ້າງ. ເອົາເງິນກະ ສະບາຍດີຊົມພູ ເອົາເງິນໄປກະຈາຍໃຫ້ປະເທດເລັກປະເທດນ້ອຍ, ຕົວຢ່າງປະເທດລາວ. ສະບາຍດີວອນ. ວ່າຊິໄດ້ເງິນກັບຄືນມາ ເອົາໄປເຮັດ ເຂົາຮ້ອງວ່າ BRI ເສັ້ນທາງສາຍໄໝຂອງມັນ ຫວັງວ່າຊິໂດດເດັ່ນ ຫວັງວ່າຊິໄດ້ກຳໄລງາມໆ ເອົາໄປໃຫ້ບັກລາວຢືມ. ບັກລາວບໍ່ມີຄວາມສາມາດໃຊ້ໜີ້ ໃຊ້ດອກກໍບໍ່ໄດ້ ໃຊ້ຕົ້ນທຶນກໍບໍ່ໄດ້ ໃຊ້ໜີ້ກໍບໍ່ໄດ້ ດອກກໍບໍ່ໄດ້ ກຳໄລກໍບໍ່ໄດ້ ເຈັງໄປ. ການລົດໄຟຂອງປະເທດຈີນ ຜູ້ບໍລິຫານການລົດໄຟຂອງປະເທດຈີນຜິດພາດ ບັກສີຈິ້ນຜິງສັ່ງເອົາໄປຕັດຄໍ China Railway ຖືກຕັດຄໍ. ນີ້ ເຫັນແລ້ວບໍ່? ອັນນີ້ແຫຼະພີ່ນ້ອງ. ນອກຈາກນັ້ນແລ້ວພີ່ນ້ອງ ເງິນໄປກະຈາຍຢູ່ຫຼາຍປະເທດ ໃນເສັ້ນທາງສາຍໄໝຂອງມັນ. ແທນທີ່ປະເທດເຫຼົ່ານັ້ນຈະໃຊ້ຄືນ ແທນທີ່ປະເທດເຫຼົ່ານັ້ນຈະໄດ້ກຳໄລ ບໍ່ໄດ້. ເອົາໄປປຸກເຮືອນຢູ່ຂະເໝນກໍເປັນຕຶກຮ້າງ. ເອົາໄປລົງທຶນກາສິໂນ ກໍລົ້ມຈົມ ຄົນບໍ່ມາ. ເອົາໄປລົງທຶນການທ່ອງທ່ຽວ ເອົາໄປລົງທຶນໃສ່ຢາເສບຕິດ. ພວກຈັບຢາເສບຕິດພັດຈັບໄດ້. ເອົາໄປໃຫ້ທະຫານຫວ້າ ທະຫານຫວ້າກໍໄປຊື້ສົງຄາມ ຊື້ອາວຸດສົງຄາມ. ມັນກະຈາຍໄປເບິດເງິນຫັ້ນນະ. ປະເທດຈີນໄດ້ມາແຕ່ໃສເງິນນີ້ນະ? ຢືມມາອີກຕໍ່ໜຶ່ງນະ. ເມືອງເລັກເມືອງນ້ອຍ ແຂວງ ແຄວ້ນເລັກແຄວ້ນນ້ອຍຂອງຈີນໄປຢືມເງິນ ຕິດໜີ້ ຕິດໜີ້ກັນເບິດ ຕິດໜີ້ຮອດ70%. ດັ່ງນັ້ນແຫຼະພີ່ນ້ອງ ພວກມັນຕິດໜີ້ ມັນຕ້ອງໄດ້ໃຊ້ ລັດຖະບານກາງຕ້ອງໄດ້ໃຊ້ ໜີ້ລວມທັງປະຊາຊົນ ໜີ້ລວມທັງເມືອງທັງແຂວງຕ່າງໆ ທັງມົນທົນຕ່າງໆ ໄປໂຮມຢູ່ໃນລັດຖະບານກາງ. ລັດຖະບານກາງຕ້ອງໃຊ້ໜີ້ທະນາຄານໂລກ ພີ່ນ້ອງ. ຊຶ່ງເຮົາບໍ່ເຄີຍໄດ້ຍິນວ່າປະເທດຈີນຢືມເງິນທະນາຄານໂລກ. ເຮົາໄດ້ຍິນແຕ່ວ່າອາເມລິກາຕິດໜີ້ຈີນວ່າຊັ້ນ ຂາຍບອນ. ເຮົາໄດ້ຍິນແຕ່ເທົ່ານັ້ນ ແຕ່ເຮົາບໍ່ໄດ້ຍິນຈີນຕິດໜີ້ທະນາຄານໂລກ ເຮົາບໍ່ເຄີຍໄດ້ຍິນ ບໍ່ມີຜູ້ໃດເວົ້າ. ອັນນີ້ແຫຼະພີ່ນ້ອງ ພວກເຮົາ ຖ້າເຮົາບໍ່ສຶກສາຄັກແນ່ນະ ເຮົາຈະຟັງແຕ່ການໂຄສະນາຊວນເຊື່ອ ເຮົາຈະບໍ່ມີວັນຮູ້ຄວາມຈິງ. ຄືດັ່ງຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະ ວ່າຄົນລາວຕໍ່ສູ້ເຕັມທີ່ແລ້ວ ຕໍ່ສູ້ດ້ານການທະຫານ ກໍຫຼັງຈາກ1975 76 ແມ່ນຕໍ່ສູ້ດ້ານການທະຫານຕື່ມຂຶ້ນເລີຍ. ຈັບດາບຈັບງ່າວໄລ່ຟັນຫົວພວກຄອມມິວນິດ ພີ່ນ້ອງ. ຂ້າພະເຈົ້າເປັນພະຍານຫຼັກຖານໄດ້. ຂ້າພະເຈົ້າເປັນພະຍາບານ ໂລງພະຍາບານເຊໂນດ້ານລົບເລກ 9 ເຫັນພວກລາວແດງຕາຍກັບພວກແກວແດງຕາຍບໍ່ໜ້ອຍ ພີ່ນ້ອງ. ນີ້ ອັນນີ້ຄວາມຈິງ. ແຕ່ວ່າເປັນຫຍັງການຕໍ່ສູ້ນັ້ນມອດໄປ ຢຸດໄປ? ຂ້າພະເຈົ້າກໍບອກພວກທ່ານແລ້ວເດ້ ເຂົາວ່າຊິໄປຄ້າຂາຍກັບລາວແດງ ເຂົາຊິໄປເອົາເຂື່ອນໄຟຟ້າ ເຂົາຊິໄປເອົາບໍ່ແຮ່ ເຂົາຊິໄປປັ່ນຫົວພວກລາວແດງໃຫ້ມັນເປັນໜີ້ ເຂົາກໍເຮັດສຳເລັດແລ້ວເດ້. ຄວາມຕ້ອງການຂອງເຂົາແມ່ນອັນນັ້ນ. ນີ້ ເຂົາບໍ່ໄດ້ຕ້ອງການໃຫ້ລາວເປັນປະຊາທິປະໄຕເດ້. ເຂົາສົ່ງເສີມພວກຄອມມິວນິດເດ້ ເນາະ. ມັນກໍເລີຍເປັນແບບນັ້ນ ພີ່ນ້ອງ. ນັ້ນເຮົາຊິໄປໂທດໃຜລະ? ພວກທ່ານກໍເຫັນຢູ່ແລ້ວວ່າມັນເກີດຫຍັງຂຶ້ນ. ວັນນີ້ອົງສັນຕະປາປາຕ້ອນຮັບເຊເລັນກີທີ່ກຸງວາຕິກັງ. ຂອບໃຈຍາລຸງໂພເນາະ. ບໍ່ທັນໄປຮອດເຊເລັນກີມື້ນີ້ ຈັກໜ້ອຍຊິໄປຮອດ. ດັ່ງນັ້ນໂລກນີ້ມັນບໍ່ທ່ຽງທຳ. ໂລກນີ້ມັນເປັນບິດເບືອນໄປນັ້ນເດ້. ມັນບິດເບືອນໄປແນວນັ້ນ. ເຂົາ ເອົາປະໂຫຍດມາກ່ອນ. ເຂົາບໍ່ໄດ້ເອົາປະຊາທິປະໄຕ, ເຂົາບໍ່ໄດ້ປົກປ້ອງສິດທິມະນຸດ. ເຂົາຕ້ອງການຈັ່ງຊັ້ນໃນຍຸກນີ້. ມັນກໍເລີຍເປັນແບບນັ້ນ. ສະໄໝກ່ອນນັ້ນເຂົາຕໍ່ສູ້ຕ້ານຄອມມິວນິດ, ດຽວນີ້ເຂົາໃຫ້ຄອມມິວນິດເຂົ້າມາຄອບງຳ. ຄອມມິວນິດກືນເຂົ້າໄປຮອດຄໍແລ້ວດຽວນີ້ນະ, ເຈັກຄຸມໄປເບິດທຸກບ່ອນທຸກທີ່. ແນ່ ວິກິດມັນກໍໄປຄົນລະແບບເນາະ. ໃຫ້ພວກທ່ານໄປຄົ້ນຄວ້າຕໍ່ຫຼັງຈາກນັ້ນ. ແລ້ວສຳລັບ ບີ ສະບາຍດີ. ເຮົາເຫັນຄວາມຈິງໃນປະເທດລາວທຸກມື້ນີ້, ຖ້າຫາກວ່ານາຍທອງລຸນ ກ່ອນຊິຕາຍ, ນາຍທອງລຸນ ກ່ອນມຶງຊິຕາຍ, ບັກສອນໄຊ ກ່ອນມຶງຈະລົ້ມສະຫຼາຍ, ກ່ອນມຶງຊິເປັນແບບອັນນະ ກາດາຟີ, ກ່ອນມຶງຊິເປັນແບບຊາດຳຫັ້ນນະ, ໃຫ້ມຶງຫາທາງອອກແບບງ່າຍໆ. ດຽວນີ້ຄົນລາວເກີດຂຶ້ນມາ ມັນບໍ່ຮູ້ເລື່ອງເກົ່ານະ, ມັນບໍ່ຮູ້ເລື່ອງເກົ່າທີ່ພວກສູກະທຳກັນນັ້ນ. ແມ້ແຕ່ລຸງສຸນທະລາອາຍຸ 70 ກວ່າປີແລ້ວນີ້ນະ, ຍັງເຫັນຊື່ໆໃດ໋, ແຕ່ບໍ່ໄດ້ມີຄວາມອິນ ຄວາມຄຽດ ຄວາມແຄ້ນນຳອັນນະ ລັດທິຂອງອັນຄອມມິວນິດ ຫຼື ລັດທິລາຊະອານາຈັກລາວສະໄໝກ່ອນ. ມັນເປັນຄວາມຜິດພາດຂອງຜູ້ໃຫຍ່ໃນສະໄໝກ່ອນ ທີ່ເຂົາຜິດພາດກັນ, ທີ່ເຂົາແຕກແຍກກັນຍ້ອນການຍຸຍົງປຸກປັ່ນຈາກລັດທິຄອມມິວນິດນີ້. ດຽວນີ້ເຂົາຮູ້ແລ້ວວ່າເຂົາໄປຜິດພາດ, ເຂົາຫຼົງທາງ, ແຕ່ເຂົາບໍ່ຍອມເສຍປຽບ. ວັງວຽງເຂົາກໍເອົາໄປເບິດແລ້ວ. ມັນບໍ່ແມ່ນແຕ່ວັງວຽງ, ມັນເບິດປະເທດແລ້ວ. ທຸກສິ່ງທຸກຢ່າງເຂົາເອົາເບິດແລ້ວ. ແມ້ແຕ່ຄົນ, ແມ້ແຕ່ຈິດວິນຍານຂອງຄົນລາວເຂົາກໍເອົາເບິດແລ້ວ. ເວົ້າແທ້ນະ, ແມ້ແຕ່ສິ້ນປົກໄວ້ນະ ຫອຍນັ້ນນະ ເຂົາກໍຍັງເອົາໄປເບິດແລ້ວນະ. ເຂົາເອົາເບິດແລ້ວ, ພວກເຈົ້າຍັງບໍ່ຮູ້ເມື່ອວະ? ເຂົາຢາກໄດ້ຍາມໃດເຂົາກໍເອົາ. ເຂົາເອົາໄປບຳເລີເບິດແລ້ວ, ພວກເຈົ້າບໍ່ຮູ້ຫວາ? ອຳນາດເງິນຢວນເຂົາເບີເບິດແລ້ວ. ຜູ້ຍິງລາວແລ່ນນຳເງິນຢວນເບິດແລ້ວ. ນີ້ ມັນເປັນແບບນັ້ນ. ເຮົາຕ້ອງເຂົ້າໃຈເດ້, ເຮົາຕ້ອງເບິ່ງເດ້ພີ່ນ້ອງ. ດັ່ງນັ້ນ ຄົນລາວຫາກະຊິມາຕື່ນນີ້ນະ, ຫາກະຊິມາເຂົ້າໃຈນີ້ບໍ? ແລະ ຖ້າເຮົາສາມັກຄີກັນເດ້, ຖ້າລາວໃນກັບລາວນອກເປັນໜຶ່ງດຽວກັນເດ້, ເຫັນບັນຫາອັນດຽວກັນເດ້, ທອງລຸນປ່ຽນໃຈ, ປະກາດເປີດປະເທດເປັນປະຊາທິປະໄຕໂລດ, ແກວມັນຊິເຮັດຫຍັງໄດ້? ຄັນຢ້ານແຮງກໍມາຫາອາເມລິກາ, ມາຫາຢູໂຣບ, ມາຫາການາດາເປັນຄ້ຳປະກັນໃຫ້. ຮ່ວມມືກັບປະເທດໄທ ປ່ຽນແປງປະເທດລາວໃຫ້ເປັນປະຊາທິປະໄຕ. ທອງລຸນກໍເຮັດໄດ້. ຍື່ນມືມາແມ້, ຂ້າພະເຈົ້າຊິຫາທາງອອກໃຫ້. ບໍ່ຕາຍຈັກຄົນ, ບໍ່ເຈັບຈັກຄົນ, ບໍ່ເສຍໃຈຈັກຄົນ. ສະບາຍດີ ລັກກີ. ແຕ່ຕ້ອງປະຕິບັດຕາມນັ້ນ. ອະດີດທີ່ຜ່ານມາ ການຂ້າກັນຕາຍ, ການລົ້ມກັນແກງ, ອັນນັ້ນໄປຂໍຂອບອົກ, ຂໍໂທດ, ຂໍອະໄພ. ຕ້ອງປະກາດຂໍອະໄພທີ່ຜິດພາດມານັ້ນ. ນິລະໂທດສະກຳໃຫ້ໄດ້ ພີ່ນ້ອງ. ອັນນີ້ແຫຼະ ຢາກໃຫ້ພີ່ນ້ອງເຫັນ. ມັນບໍ່ແມ່ນມີແຕ່ຊ່ອງທັອບເດີ ອັນ CP ເດີ. ພວກເຈັກທັງຫຼາຍນະ ມັນນິຍົມກັນເບິດຫັ້ນແຫຼະ ສ່ວນຫຼາຍ. ມັນໄປເຮັດຊ່ອງຢູທູບ ຊ່ອງເລັກຊ່ອງນ້ອຍບັກຫຼາຍໆ ລຸງເຫັນເບິດ. ປະກາດຍຸບລັດທິຄອມມິວນິດ. ປະກາດໃຫ້ຄົນລາວລວມກັນ ສ້າງຕັ້ງລັດຖະທຳມະນູນໃໝ່ ໃຫ້ໂລກເປັນພະຍານຫຼັກຖານ. ນີ້ ແລ້ວຄົນລາວມາລວມຕົວກັນແລ້ວ ມັນຊິມີທາງອອກ, ມັນຊິແກ້ໄຂໄດ້ນະ. ຕ້ອງເປັນຈັ່ງຊັ້ນ. ໃນເມື່ອວ່າ